ພີ່ນ້ອງເອີຍ. ມື້ນີ້ກະທາງບ່າວມິກກະຊິມາອັບເດດເນາະພີ່ນ້ອງເນາະ, ກະບໍ່ໄດ້ເຮັດວຽກມື້ນີ້ພີ່ນ້ອງເອີຍ, ທາງບ່າວມິກກະບໍ່ສະບາຍພີ່ນ້ອງເອີຍ, ກະເລີຍມາອັບເດດຕອນນີ້ນະພີ່ນ້ອງ. ກະໄຄແນ່ ຮູ້ສຶກໄຄແນ່ ກະເລີຍມາອັບເດດລົງຄລິບໃຫ້ພີ່ນ້ອງເນາະ ໄດ້ຮູ້. ກ່ອນອື່ນກະກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ Channel ເນາະ, ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ຫຼື ຢູ່ຕ່າງປະເທດ ກະຍິນດີນຳເດີພີ່ນ້ອງທີ່ເຂົ້າມາຊ່ອງບ່າວມິກ. ກະບໍ່ໄດ້ເຮັດວຽກຊ່ອຍບ່າວສາຍເພິ່ນ, ບ່າວສາຍເພິ່ນກະເຮັດຜູ້ດຽວພີ່ນ້ອງເອີຍ. ມື້ນີ້ກະບ່າວມິກກະເປັນໄຂ້ ໄຂ້ແຕ່ວານນີ້ແຫຼະ ແຕ່ບໍ່ແຮງ, ມື້ນີ້ມັນແຮງພີ່ນ້ອງ ໄຂ້ ກະເລີຍບໍ່ໄດ້ເຮັດຫ້ອງນ້ຳໃຫ້ທາງພໍ່ກັບແມ່ເພິ່ນ. ມື້ນີ້ກະເລີຍນອນພັກຜ່ອນກິນຢາພີ່ນ້ອງເອີຍ. ກະບໍ່ໄດ້ລຸກແຕ່ບ່ອນ ກະມີແຕ່ທາງບ່າວສາຍເພິ່ນເຮັດພີ່ນ້ອງ, ເຮັດກະບໍ່ຫຼາຍດອກ ເຮັດຜູ້ດຽວເພິ່ນກະບໍ່ເປັນປານໃດ ເພິ່ນບໍ່ມີຄົນຊ່ອຍ. ບ່າວມິກກະເລີຍບໍ່ໄດ້ລົງໄປ ເພາະບ່າວມິກກະບໍ່ສະບາຍ. ຢາກມາແຈ້ງໃຫ້ FC ຫຼືວ່າຕິດຕາມເນາະ ຂອງຊ່ອງບ່າວມິກໄດ້ຮູ້ວ່າ ເປັນຫຍັງເດ້ຄືບໍ່ໄດ້ອັບເດດມື້ນີ້ເນາະ, ຫ້ອງນ້ຳຂອງພໍ່ກັບແມ່. ເປັນໄຂ້ຫວັດພີ່ນ້ອງເອີຍ ໄຂ້ຫວັດ. ມີແຕ່ຖ້າໄຄແນ່ກະຊິແມ່ນມື້ອື່ນ ບ່າວມິກຊິໄດ້ອັບເດດຫ້ອງນ້ຳຂອງພໍ່ກັບແມ່ຢູ່ເຮືອນ. ກະມີໄຄແນ່ພີ່ນ້ອງ, ຕອນນີ້ກະໄຄແນ່ ກະເລີຍອອກມາເວົ້າ ອອກມາເວົ້າເນາະພີ່ນ້ອງເນາະ. ບ່າວມິກຈົນບໍ່ໄດ້ເຮັດຄລິບແຫຼະ ທາງສາມອັນນີ້ບໍ່ໄດ້ຖ່າຍຄລິບເລີຍມື້ນີ້ ມີແຕ່ນອນ ເພາະວ່າເມື່ອຍພີ່ນ້ອງເອີຍ ເມື່ອຍ ແບບວ່າໄຂ້ຫັ້ນນະ ໄຂ້ຂຶ້ນແຮງ ເມື່ອຍ ລຸກບໍ່ໄດ້ ຄຸມກິນ ກິນຢາແລ້ວກະນອນ ກິນຢາແລ້ວກະນອນ. ມັນກະບໍ່ມີຫຍັງຫຼາຍພີ່ນ້ອງ, ບ່າວມິກກະຊິໄດ້ມາແຈ້ງໃຫ້ຮູ້ສ່ຳນີ້ແຫຼະພີ່ນ້ອງເອີຍ. ນີ້ກະຍັງບໍ່ປານໃດພີ່ນ້ອງ ກະຍັງເມື່ອຍຢູ່ ແຕ່ວ່າກະຮູ້ສຶກໄຄແນ່ ກະເລີຍລຸກມາອັດຄລິບເນາະພີ່ນ້ອງ, ອັດຄລິບແລ້ວກະແຈ້ງເລື່ອງລາວຂອງບ່າວມິກເອງຫັ້ນແຫຼະ. ມື້ນີ້ກະບໍ່ໄດ້ເຮັດຫັ້ນນະ, ແຕ່ກະຊິວ່າ ມີແຕ່ເປັນມື້ອື່ນນະພີ່ນ້ອງເອີຍ, ຖ້າໄຄແນ່ ບ່າວມິກກະຊິໄດ້ເຮັດຫ້ອງນ້ຳ ບໍ່ໄດ້ໄປໃສພີ່ນ້ອງເອີຍ, ເພາະວ່າທາງແມ່ໃໝ່ເພິ່ນເນາະ ເພິ່ນຢາກໃຫ້ມັນແລ້ວ ຢາກໃຫ້ມັນແລ້ວໄວໆ ຫ້ອງນ້ຳພໍ່ກັບແມ່ກະດີໃຈເນາະພີ່ນ້ອງ, ບ່າວມິກກະດີໃຈທີ່ເພິ່ນຊ່ອຍຫັ້ນນະ, ແຕ່ວ່າ ວ່າຊິເຮັດ ຕັ້ງໃຈວ່າຊິເຮັດ ແລະມື້ນີ້ກະເລີຍເປັນໄຂ້ພີ່ນ້ອງເອີຍ, ເປັນໄຂ້ຊ້ຳສຸດທ້າຍ ກະເລີຍມີແຕ່ບ່າວຊາຍ ເພິ່ນດຶກຜູ້ດຽວເພິ່ນນັ້ນແຫຼະ, ດຶກ ເພິ່ນກະບໍ່ເປັນປານໃດພີ່ນ້ອງ. ອັນນີ້ບ່າວມິກກະບໍ່ສະບາຍ ກະເລີຍບໍ່ໄດ້ລົງໄປຊ່ອຍເພິ່ນ. ນີ້ກະເປັນວຽກ ຕອນນັ້ນກະວັນອີສັງ ວັນທີ 22 ກະຊິໄດ້ຂຶ້ນໄປຊ່ອຍອ້າຍອີກພີ່ນ້ອງເອີຍ. ທາງອ້າຍບ່າວອານົງເພິ່ນກະຊິໄດ້ຕັ້ງເສົາເຮືອນເນາະ ໄປຊ່ອຍເພິ່ນ ກະຊິໄດ້ເຮັດໄປສອງມື້ນີ້ແຫຼະ ຖ້າບ່າວມິກໄຄແນ່. ນີ້ກໍຍັງເປັນໄຂ້ຫວັດນີ້ແຫຼະພີ່ນ້ອງ ເປັນໄຂ້ຫວັດຂອງບ່າວມິກ ແມ່ນບ່າວມິກແຂ່ງຝົນມື້ນັ້ນແຫຼະ ແຂ່ງຝົນມື້ນັ້ນກໍແບບແພ້ບໍ່ຈັກນີ້ແຫຼະ ກໍເລີຍວ່າເປັນຫວັດ ເປັນຫວັດ ເປັນໄຂ້ນຳເລີຍ ໄຂ້ເມື່ອຍພີ່ນ້ອງ. ວ່າຊິລົງອັບເດດຫ້ອງນ້ຳແຫຼະມື້ນີ້ ອັບເດດຫ້ອງນ້ຳພໍ່ກັບແມ່ນີ້ແຫຼະ ທາງແມ່ໃໝ່ເພິ່ນຊ່ອຍເຫຼືອເນາະ ທາງແມ່ໃໝ່ເພິ່ນຊ່ອຍເຫຼືອ ທາງພໍ່ແມ່ຂອງບ່າວມິກ ແລ້ວກໍບ່າວສາຍ ບ່າວອານົງນີ້ແຫຼະ ໃຫ້ເຮັດຫ້ອງນ້ຳພໍ່ກັບແມ່ໃຫ້ມັນແລ້ວ ບ່າວມິກກໍເລີຍຄາພີ່ນ້ອງ ເລີຍຄາຊ້ຳ. ເປັນໄຂ້ເປັນໜາວ ມີແຕ່ຟັງເບິ່ງມື້ອື່ນພີ່ນ້ອງເອີຍ ຖ້າບ່າວມິກໄຄແນ່ກໍຊິໄດ້ອັບເດດໃຫ້ພີ່ນ້ອງໄດ້ເຫັນເນາະ ໃຫ້ FC ຫຼາຍໆຄົນທີ່ຕິດຕາມຊ່ອງບ່າວມິກມາຕະຫຼອດ ກະຂອບມົກຂອບໃຈຫຼາຍໆເດີ FC ທຸກທ່ານເດີ ທີ່ເປັນກຳລັງໃຈໃຫ້ບ່າວມິກ ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ຫຼື ເພິ່ນຢູ່ຕ່າງປະເທດເນາະ ທີ່ເຂົ້າມາໃຫ້ກຳລັງໃຈບ່າວມິກມາຕະຫຼອດ ເຮັດໃຫ້ບ່າວມິກມີກຳລັງໃຈໃນການທຳຄລິບຫຼາຍໆຄລິບຕໍ່ໄປເນາະພີ່ນ້ອງເນາະ. ບ່າວມິກກໍດີໃຈ ແລ້ວກໍອອກມາຂອບໃຈເລີຍຕອນນີ້ພີ່ນ້ອງເອີຍ ຖືວ່າເປັນໂອກາດຂອງບ່າວມິກເນາະ ອອກມາຂອບໃຈ FC ທຸກທ່ານທີ່ຕິດຕາມຊ່ອງບ່າວມິກ ແລ້ວກະຊ່ວຍດັນຊ່ອງບ່າວມິກເນາະ ໃຫ້ເຂົ້າເກນເດີພີ່ນ້ອງເດີ ເພາະວ່າບ່າວມິກເອງກໍບໍ່ທັນໄດ້ຜ່ານຊ່ອງເນາະພີ່ນ້ອງ ກຳລັງສ້າງຊ່ອງໃໝ່ໆ ບໍ່ທັນໄດ້ຜ່ານຊ່ອງ ກະຢາກໃຫ້ FC ເນາະ ຝາກຕິດຕາມຊ່ອງບ່າວມິກໄປເລື້ອຍໆເນາະພີ່ນ້ອງເອີຍ. ບ່າວມິກກະຊິຕັ້ງໃຈທຳຄລິບຕໍ່ໆໄປພີ່ນ້ອງເອີຍ ແບບວ່າຊິພະຍາຍາມໃຫ້ດີພີ່ນ້ອງ ຊິເຮັດໃຫ້ດີ ຕັ້ງອົກຕັ້ງໃຈພີ່ນ້ອງ ກະຊິອັບເດດໄປເລື້ອຍໆພີ່ນ້ອງເອີຍ. ບ່າວມິກກະ ຊ່ວງນີ້ກະມີຫຼາຍປັດໄຈເນາະພີ່ນ້ອງເນາະ ແຕ່ບ່າວມິກກະດີໃຈ ດີໃຈເພາະວ່າເຫັນ FC ເນາະ FC ຄອມເມັນໃຫ້ກຳລັງໃຈໃຫ້ບ່າວມິກ ເຖິງຜູ້ຕິດຕາມຊິບໍ່ຫຼາຍກະຢ່າພີ່ນ້ອງເອີຍ ບ່າວມິກກະພໍໃຈທີ່ມີຄົນເບິ່ງຊ່ອງບ່າວມິກ ແລ້ວກະໃຫ້ກຳລັງໃຈບ່າວມິກມາຕະຫຼອດເນາະ. ເຮັດຄວາມຮູ້ສຶກບ່າວມິກກະດີອົກດີໃຈພີ່ນ້ອງເອີຍ. ກະຢາກຂອບໃຈທາງແມ່ໃໝ່ເນາະ ແມ່ໃໝ່ເພິ່ນທີ່ຊ່ອຍພໍ່ກັບແມ່ເຮັດຫ້ອງນ້ຳເນາະ ເພິ່ນຊ່ອຍເຫຼືອທາງພໍ່ກັບແມ່ ໃຫ້ບ່າວມິກກັບບ່າວຊາຍເຮັດຫ້ອງນ້ຳພໍ່ກັບແມ່ໃຫ້ແລ້ວພີ່ນ້ອງເອີຍ. ເພາະວ່າຫ້ອງນ້ຳເກົ່າຂອງບ່າວມິກກະເຕັມແລ້ວພີ່ນ້ອງ ຫ້ອງນ້ຳເກົ່າກະເຕັມແລ້ວ ກະເລີຍເພິ່ນຊ່ອຍຢາກໃຫ້ແລ້ວໄວໆ ແຕ່ວ່າເຫດການກະບໍ່ຄາດຄິດຫັ້ນແຫຼະພີ່ນ້ອງເອີຍ. ກະຄືເຫັນລະ ມື້ນີ້ບ່າວມິກກະເລີຍບໍ່ໄດ້ອັບເດດເຮັດຫ້ອງນ້ຳ ເຮັດຫ້ອງນ້ຳໃຫ້ເຫັນເນາະ ເລີຍບໍ່ໄດ້ອັບເດດເລີຍ ກະເລີຍນີ້ ກະເລີຍພັກຜ່ອນ ຖືວ່າພັກຜ່ອນ ເອົາແຮງພີ່ນ້ອງ ເອົາແຮງສູ້ຕໍ່. ມີແຕ່ຖ້າໄຄແນ່ກະຊິແມ່ນມື້ອື່ນນີ້ແຫຼະ ບ່າວມິກກະຊິເລີ່ມເຮັດຄູ່ມື້ພີ່ນ້ອງ ເຮັດຄູ່ມື້ໃຫ້ມັນແລ້ວ ຫ້ອງນ້ຳຂອງພໍ່ກັບແມ່ ແລ້ວຈັ່ງຄ່ອຍ ຖ້າວ່າມີບ່ອນໃໝ່ກະ ບ່າວມິກກະຊິໄດ້ໄປຊ່ອຍເຂົາບ່ອນໃໝ່ເນາະ ເພາະວ່າທາງທີມງານສາຍບຸນທາງເຮົາກະຊິໄດ້ໄປຖ່າຍ ໄປຖ່າຍຜູ້ທຸກຍາກ ຫຼືວ່າຂາດເຂີນ ບ່າວມິກກະຊິໄປພີ່ນ້ອງເອີຍ ເພາະວ່າໄປສາຍນີ້ລະ ເຮົາກະຕ້ອງໄປເນາະພີ່ນ້ອງເນາະ. ອັບເດດຂ ອບຄົວທຸກຍາກແຕ່ລະບ່ອນແຕ່ລະແຫ່ງ ໃຫ້ພີ່ນ້ອງໄດ້ເຫັນນະ. ຄອບຄົວການເປັນຢູ່ຂອງຜູ້ທຸກຍາກແຕ່ລະຄົນພີ່ນ້ອງເອີຍ ມັນກະບໍ່ຄືກັນພີ່ນ້ອງເອີຍ. ບາງຄົນກະກຳພ້າກຳພອຍນີ້ແຫຼະພີ່ນ້ອງເອີຍ. ຫຼາຍປັດໄຈ ເຮົາກະເວົ້າບໍ່ໝົດດອກພີ່ນ້ອງ ເພາະວ່າເຮົາໄປກະມັນບໍ່ທັນໄດ້ລົງສະໜາມຫຼາຍ ຄືບ່າວມິກກະບໍ່ທັນໄດ້ໄປຫຼາຍພີ່ນ້ອງ. ກຳລັງມາເຂົ້າໃໝ່ໆກັບທີມງານສາຍບຸນລາວໃຕ້ເນາະ. ກະຮູ້ສຶກດີໃຈພີ່ນ້ອງເອີຍ ຮູ້ສຶກດີໃຈເປັນ ເພາະວ່າເຂົ້າມາສາຍນີ້ກະດີອົກດີໃຈນຳ ແລ້ວກະທຳຊ່ອງຢູທູບຂອງຕົວເອງໄປນຳ ຊ່ອຍເຫຼືອເຂົາໄປນຳພີ່ນ້ອງເອີຍ. ກະເປັນສ່ວນໜຶ່ງຈິດໃຈຂອງທາງບ່າວມິກເອງກະມັກເນາະ ມັກການຖ່າຍຄລິບ ແລ້ວກະຊ່ອຍເຫຼືອຜູ້ທີ່ທຸກຍາກຂາດເຂີນ. ທາງບ່າວມິກກະໄປ ບ່າວມິກເອງໄປຊ່ອຍຫັ້ນແຫຼະ ໄດ້ເອົາລົງຄລິບແຕ່ລະຄລິບເນາະ ໃຫ້ພີ່ນ້ອງໄດ້ເຫັນ ໃຫ້ FC ທຸກທ່ານໄດ້ເຂົ້າເບິ່ງເຂົ້າຊົມຊ່ອງບ່າວມິກເນາະ. ກ່ອນອື່ນກະຂອບມົກຂອບໃຈທາງອ້າຍໃຫຍ່ເພິ່ນ ຄືບ່າວອານົງ ເພິ່ນກະໄດ້ແນະນຳໃຫ້ບ່າວມິກມານຳເພິ່ນໄປສາຍບຸນເນາະພີ່ນ້ອງເນາະ. ກະຂອບມົກຂອບໃຈເພິ່ນທີ່ຜັກດັນໃຫ້ບ່າວມິກ ແລ້ວກະສັ່ງສອນບ່າວມິກມາຕະຫຼອດພີ່ນ້ອງເອີຍ. ໄລຍະເວລາທີ່ບ່າວມິກມາຢູ່ນຳເພິ່ນ ຫຼືວ່າໄປກັບເພິ່ນ ເພິ່ນກະສັ່ງສອນບ່າວມິກມາຕະຫຼອດພີ່ນ້ອງ. ເພິ່ນກະຖືວ່າເປັນອ້າຍໃຫຍ່ທີ່ດີຂອງບ່າວມິກພີ່ນ້ອງເອີຍ. ແລ້ວກະຂອບໃຈ FC ເນາະ ກະໄດ້ຊັບພອດບ່າວມິກມາຕະຫຼອດພີ່ນ້ອງ. ເຖິງຕອນນີ້ອາດຊິບໍ່ທັນຜ່ານ ກະຂໍກຳລັງຈິດກຳລັງໃຈທາງຊ່ອງບ່າວມິກແດ່ເດີພີ່ນ້ອງເອີຍ. ຢາກໃຫ້ພີ່ນ້ອງຊ່ອຍສະໜັບສະໜູນຊ່ອງບ່າວມິກໃຫ້ຜ່ານ ເຖິງຊິບໍ່ໄດ້ກະ ບ່າວມິກກະຊິຕັ້ງໃຈເນາະພີ່ນ້ອງເນາະ ຕັ້ງໃຈທຳຄລິບຕໍ່ໆໄປໃຫ້ດີພີ່ນ້ອງ ແລ້ວກະຂະຫຍັນທຳຄລິບໃຫ້ພີ່ນ້ອງ FC ທຸກໆທ່ານທີ່ເຂົ້າມາສູ່ຊ່ອງບ່າວມິກໄດ້ຮັບຊົມພີ່ນ້ອງເອີຍ. ກະບໍ່ມີຫຍັງຫຼາຍພີ່ນ້ອງ ກະບ່າວມິກກະມາອັບເດດສ່ຳນີ້ແຫຼະພີ່ນ້ອງເອີຍ ເພາະວ່າມາອັບເດດສຸຂະພາບຂອງບ່າວມິກມື້ນີ້ນີ້ແຫຼະ ບໍ່ໄດ້ອອກໄປໃສ ບໍ່ໄດ້ເຮັດຫຍັງພີ່ນ້ອງ ກະເປັນບໍ່ສະບາຍນີ້ແຫຼະ. ກະຊິໄດ້ຈົບພຽງແຕ່ສ່ຳນີ້ແຫຼະພີ່ນ້ອງເອີຍ. ກ່ອນອື່ນກະຂອບມົກຂອບໃຈເດີ FC ທຸກທ່ານເນາະ ທີ່ເຂົ້າມາ ແລ້ວກະໃຫ້ກຳລັງຈິດກຳລັງໃຈມາຕະຫຼອດ ທຸກໆທ່ານ. ຂໍໃຫ້ມີແຕ່ສຸຂະພາບແຂງແຮງ ເຮັງໆປັງໆເດີພີ່ນ້ອງເດີ ລະທີ່ຊ່ອຍເປັນກຳລັງຈິດກຳລັງໃຈໃຫ້ບ່າວມິກມາຕະຫຼອດເນາະພີ່ນ້ອງເນາະ. ບ່າວມິກກະຮູ້ສຶກພາກພູມໃຈ ແລະກະດີໃຈນຳ FC ທຸກທ່ານທີ່ເຂົ້າມາຊ່ອງບ່າວມິກ ແລະກະບໍ່ມີຫຍັງພີ່ນ້ອງເອີຍ. ກ່ອນອື່ນນີ້ກະຝາກຊ່ອງບ່າວມິກແດ່ເດີພີ່ນ້ອງ ໃຫ້ຜ່ານເກນຢູທູບ ພໍໄດ້ມີກຳລັງຈິດກຳລັງໃຈທຳຄລິບຕໍ່ໆໄປພີ່ນ້ອງເອີຍ. ຄລິບນີ້ກະບ່າວມິກກະຊິຂໍຈົບຄລິບພຽງແຕ່ເທົ່ານີ້ເດີພີ່ນ້ອງເດີ. ໄວ້ພົບກັນຄລິບໜ້າພີ່ນ້ອງ. ຄລິບນີ້ກະຂໍກ່າວຄຳວ່າສະບາຍດີພີ່ນ້ອງ. ພົບກັນຄລິບໜ້າ. ຄລິບນີ້ຂໍຄຳວ່າສະບາຍດີພີ່ນ້ອງ. ບາຍບາຍ.